ອັນໂດນັດນີ້ເອື້ອຍຂໍໃຫ້ເຮັດແຕ່ດົນໆແລ້ວລະທຸກຄົນເອີຍ, ແຕ່ປານນີ້ຈຶ່ງໄດ້ເຮັດໃຫ້ລາວກິນ. ແຕ່ວ່າເຮັດໂດນັດມື້ນີ້ແບບພູມໃຈແຮງນະທຸກຄົນ, ແບບມັນເປັນດີແຮງ. ແຕ່ກ່ອນຊິໄປເຮັດໂດນັດຫັ້ນແຫຼະ ຊິມາກໜ້າໄວ້ ແລ້ວກໍໄປເຮັດໂດນັດພ້ອມເລີຍ, ເພາະວ່າແລ້ວລະຟ້າວຊວນໄປຫາໝູ່ຕໍ່. ແລ້ວຊ່ວງນີ້ແດດຢູ່ພີ້ນະທຸກຄົນ 40 ອົງສາ 41 42 ອົງສາ ໄໝ້ແທ້ໄໝ້ວ່າ. ແລະຫັ້ນນະ ຂຽວທັງໂຕເລີຍທຸກຄົນ, ລະໜ້າຫັ້ນນະ ແລະກໍຢ້ານໄໝ້ຄືກັນເນາະ. ແລະກໍເລີຍເອົາມາກໜ້າທອງຄຳໂຕນີ້ນະ ມາມາກທຸກມື້ເລີຍ. ໂຕນີ້ມັນຈະລອກໜ້າແລ່ ໜ້າດຳ ໜ້າຂາວຟ້າເຮົາກໍທຸກຄົນ. ອັນນີ້ຫັ້ນນະ ເຫັນຜົນແທ້ລ້ານເປີເຊັນທຸກຄົນ. ແມ່ນໃຜໜ້າຂາວຟ້າໜ້າແລ່ໆຫັ້ນນະ ເອົາໂຕນີ້ໄປລອກອອກເດີ. ສົມຊື່ວ່າມາກໜ້າທັນໃຈນັ້ນແຫຼະ. ພຽງແຕ່ມາກໄວ້ແນວນີ້ ໜ້າເຮົາທີ່ວ່າມັນໄໝ້ແດດບໍ ມັນຂາວຟ້າບໍ ໜ້າແລ່ໆຫັ້ນນະ ຈະຄ່ອຍໆຈາງອອກເນາະ. ຜູ້ໃດກໍຣີວິວ ລາຄາກໍດີໆ ສອງຊອງບໍ່ຮອດແສນ. ແມ່ນໃຜຢາກໄດ້ກໍພິມສົນໃຈໄວ້ ຫຼືວ່າໄປຊື້ຢູ່ເພຈໂຕນີ້ໄດ້ເລີຍ. ມາກໜ້າແລ້ວໆ ແລ້ວກໍມາເລີ່ມເຮັດໂດນັດບາດນີ້. ແລ້ວກໍຊິເອົານົມນະມາຄ້າງໄວ້ກ່ອນ ເຮັດນົມອຸ່ນໆ ແລ້ວກໍຊິໃສ່ເນີຍໄປປະມານໜຶ່ງເນາະ ຊິລະລາຍເນີຍ ເພາະວ່າການເຮັດໂດນັດມັນສຳຄັນແຮງ ກໍຄືນົມກັບເນີຍນີ້ແຫຼະ ຂາດບໍ່ໄດ້. ຕໍ່ໄປແລ້ວກໍຊິໃສ່ນ້ຳຕານໄປໜ້ອຍໜຶ່ງ ແລ້ວກໍໃສ່ເກືອໄປໜ້ອຍໜຶ່ງ ຫຼັງຈາກນັ້ນກໍຕອກໄຂ່ລົງສອງໜ່ວຍ. ແລະເຮັດໂດນັດ ເຮັດແປ້ງອີ່ຫຍັງກໍຢ່າ ແລະຈະກະໆເອົານະທຸກຄົນ ແບບເຮົາເຮັດຕະຫຼອດ ແລ້ວເຮົາລຶ້ງຫັ້ນນະ ບໍ່ໄດ້ຜອງ ບໍ່ໄດ້ຕວງຫຍັງ. ໃສ່ໄຂ່ ນ້ຳຕານ ເກືອແລ້ວ ແລ້ວກໍຕີໆໃຫ້ເຂົ້າກັນ. ຫຼັງຈາກນັ້ນກໍໃສ່ຢີສແຫ້ງລົງໄປ ແລ້ວກໍຕາມດ້ວຍເນີຍທີ່ເຮົາລະລາຍໄວ້ຫັ້ນ ແລ້ວກໍໃສ່ນົມອຸ່ນນະລົງໄປ. ໃສ່ທຸກຢ່າງແລ້ວ ແລ້ວກໍຕີບາດນີ້ໃຫ້ມັນເຂົ້າກັນດີ. ເຮັດໂດນັດສູດນີ້ນະ ນຸ້ມໆ ທຸກຄົນເອີຍ ຄັກແທ້ຄັກວ່າ. ແຕ່ວ່າເສຍດາຍແລ້ວບໍ່ໄດ້ຕອງໃຫ້ເນາະ ແບບແລະໃສ່ຫຍັງແລ້ວກໍກະໆເອົາຫັ້ນນະ ກໍເລີຍບໍ່ຮູ້ຊິບອກສູດ. ຫຼັງຈາກທີ່ເຮົາພັກໃຫ້ຢີສມັນເຮັດວຽກໜ້ອຍໜຶ່ງແລ້ວຫັ້ນເນາະ ເຮົາກໍເອົາແປ້ງມາໃສ່ບາດນີ້. ໃສ່ແປ້ງແລ້ວເຮົາກໍຄົນໆ ໂຄເລໆ ໃຫ້ມັນເຂົ້າກັນດີ. ແລະຈິບໍ່ຟ້າວເອົາມືນວດນະທຸກຄົນ ເພາະມັນຕິດມືແຮງນະ ແປ້ງໂດນັດ. ແຕ່ວ່າເຮັດແປ້ງຫຍັງກໍຢ່າ ແລະຈິບໍ່ຟ້າວເອົາມືໄປນວດໄວຫັ້ນນະ ແລະຈິເອົາບ່ວງຄົນໆໆໄປ. ຄັນມັນໜຽວເກີນໄປກໍຕື່ມແປ້ງຄົນໄປຈົນກວ່າກະພໍດີ ຈຶ່ງຈະເອົາມືລົງໄປນວດ. ແຕ່ວ່າແປ້ງໂດນັດມັນຈະຕ້ອງໜຽວແບບນີ້ເດີທຸກຄົນ ນີ້ຕ້ອງໜຽວຕິດມືເອົາແທ້ວ່ານີ້ແຫຼະຈຶ່ງໄດ້. ເອົາບໍ່ທານວດຫຼາຍກໍໄດ້ເນາະ ແປ້ງໂດນັດນະ ນວດໄປປະມານໜຶ່ງ ເພາະວ່າມັນໜຽວເດ້ ມັນນວດຍາກ. ແລ້ວກໍເອົານ້ຳມັນຫັ້ນນະມາທາມື ແລ້ວບາດນີ້ແລ້ວກໍປັ້ນແປ້ງເປັນກ້ອນເປັນກ້ອນເນາະ ແລ້ວກໍເອົານ້ຳມັນທາໃສ່ຊາມນະ ມັນຈຶ່ງບໍ່ຕິດ. ປັ້ນແປ້ງແລ້ວລະ ແລ້ວກໍຈະເອົາໃສ່ຊາມປົກໄວ້ນີ້ປະມານ 40 ນາທີນີ້ແຫຼະ ມັນກໍໂພງແລ້ວ. ບາງຄົນຊິພັກແປ້ງໄວ້ຮອດ 2 ຊົ່ວໂມງ ແຕ່ວ່າແລະບໍ່ພັກດົນນີ້ ກະວ່າແບບປະມານມັນໂພງຂຶ້ນແນວນີ້ກໍໂອເຄລະ. ເອົາແຕ່ມັນໂພງຂຶ້ນໄດ້ທີ່ລະ ແລ້ວກໍຊິມາຈັດການກັບແປ້ງໂດນັດເລີຍ. ບາດນີ້ຊິນວດໆ ໄລ່ອາກາດໜ້ອຍໜຶ່ງກ່ອນ ຫຼັງຈາກນັ້ນກໍເອົາມາຕັດອອກເປັນກ້ອນນ້ອຍໆເລີຍ ຕັດນ້ອຍໆ ເທົ່າທີ່ຈະນ້ອຍໄດ້ ກໍຕາມເຮົາມັກຫັ້ນລະ. ເຮົາມັກໂດນັດກ້ອນນ້ອຍກ້ອນໃຫຍ່ກໍຕັດຕາມນັ້ນເລີຍ. ບໍ່ແມ່ນຮອດປີແລ້ວຫວາ ແລ້ວບໍ່ໄດ້ເຮັດໂດນັດກິນນະທຸກຄົນ ດົນແຮງແລ້ວເນາະ ບໍ່ໄດ້ເຮັດ. ເອື້ອຍນະລາວມັກກິນໂດນັດ ເວລາລາວມາລາວຈະບອກໃຫ້ລາວເຮັດໂດນັດໃຫ້ກິນ ເພາະວ່າລາວເຮັດໂດນັດບໍ່ເປັນເດ້ ລາວກໍເລີຍບອກແລເຮັດໃຫ້ກິນຕະຫຼອດ. ແລມັກເອົາໃຈເອື້ອຍໄດ໋ ເພາະວ່າລາວໃຈດີກັບແລແຮງ. ແຕ່ກີ້ນະແລແບບບໍ່ຄ່ອຍມີເງິນນະ ລາວຊື້ຊຸດໃຫ້ແລຕະຫຼອດທຸກຄົນ. ຕອນແລມາແຕ່ລາວໃໝ່ໆນະ ມີແຕ່ເອື້ອຍຊື້ຊຸດໃຫ້ແລກໍ ແລ້ວແລກໍລືມເວົ້າຮອດອັນນີ້ເລີຍເນາະ. ຫຼັງຈາກທີ່ເຮົາປັ້ນເປັນກ້ອນແລ້ວຫັ້ນນະ ເຮັດແປໆ ແລ້ວເຮົາກໍເອົາອັນຝາຕຸກນ້ຳຫັ້ນນະມາເຈາະກາງມັນທຸກຄົນ ເຮັດໃຫ້ມັນເປັນຮູໆ. ຫຼັງຈາກນັ້ນກໍເອົາລົງໄປທອດນ້ຳມັນເນາະ ທອດໄຟກາງ ໄຟກາງຫາອ່ອນປະມານນີ້ແຫຼະ. ແລະໃນລະຫວ່າງທີ່ເຮົາທອດຫັ້ນນະ ແບບເຮົາເອົາລົງໝໍ້ແລ້ວ ເຮົາກໍສາມາດເອົາໄມ້ຖູແປງໆຮູມັນໄດ້ ຢາກໃຫ້ມັນເປັນໃຫຍ່ບໍ ຫຼືນ້ອຍບໍ. ແລະຕອນຈືນແລ້ວກໍຈະໝັ່ນປີ້ນໄປປີ້ນມາ ເພາະມັນຈະໄໝ້ໄວແຮງໂດນັດ. ແລະຫຼັງຈາກຈືນແລ້ວ ແລ້ວກໍຈະເຮັດແບບເອົານ້ຳຕານມາເຄືອບແດ່ຈັກສອງສາມອັນ. ຫຼັງຈາກນັ້ນແບບກໍຈະເອົາໄປຈຸບຊັອກໂກແລັດ. ແລະແປ້ງໂດນັດມື້ນີ້ນະທຸກຄົນ ຄັກແທ້ຄັກວ່າ ກອບນອກນຸ້ມໃນ ແບບຄັກແຮງນະ. ແລະຕໍ່ໄປແລ້ວກໍຈະເຮັດຊັອກໂກແລັດເອົາໄວ້ມາຈຸບ. ມື້ນີ້ບອກຟ້າຊື້ ແລ້ວຟ້າກໍບໍ່ຮູ້ຊື້ຊັອກໂກແລັດໂຕນ້ອຍໆຫັ້ນນະທຸກຄົນ. ລາວຊື້ຊັອກໂກແລັດແບບນີ້ມາ ແລ້ວກໍເລີຍຕ້ອງເອົາມາລະລາຍກັບນົມເອົາ ເພາະຊັອກໂກແລັດອັນນີ້ມັນຈະເປັນໜຽວໆຫັ້ນນະ. ຖ້າເຮົາເອົາແຕ່ຊັອກໂກແລັດມາລະລາຍກໍຄືບໍ່ໄດ້ເລີຍ. ເຫັນບໍ່ ຂະໜາດແລໃສ່ນົມຫຼາຍໆຊະ ມັນຍັງໜຽວ ຈົນວ່າໄດ້ຕື່ມນົມອີກ ແລ້ວມັນຈຶ່ງເປັນ. ຫຼັງຈາກທີ່ວ່າເຮົາແບບລະລາຍຊັອກໂກແລັດໄດ້ແບບນີ້ ແລ້ວກໍຈະເອົາໂດນັດມາຈຸບເລີຍບາດນີ້ທຸກຄົນເອີຍ ຄັກຂະໜາດ. ແລະເປັນຄົນມັກເຮັດຂະໜົມແນວນີ້ກໍ ເຄັກບໍ ໂດນັດບໍ ຄັບເຄັກບໍ ຊີ້ແຫຼະ ມັກເຮັດແຮງທຸກຄົນ ແບບມັນມ່ວນນະ. ຫຼັງຈາກທີ່ຈຸບຊັອກໂກແລັດແລ້ວ ເຮົາກໍເອົາອັນແນວແຕ່ງໜ້າຫັ້ນນະມາໂຮຍໆໄດ້ເລີຍ ເຮົາຢາກແຕ່ງແນວໃດ. ແລະເອດາກໍຄືກັນນີ້ ມັກແຮງເຮັດໂດນັດບໍ ຫຼືຄັບເຄັກບໍ ເພິ່ນກໍມາແຕ່ງໜ້າຊ່ວຍ. ແລະຕອນນີ້ເອື້ອຍກໍລົງມາແລ້ວ ເອື້ອຍກໍມາຊ່ວຍຄືກັນເນາະ ມາແຕ່ງໜ້າຊ່ວຍກັນ. ແລະຫຼັງຈາກທີ່ໄດ້ແລ້ວກໍຈະປະມານນີ້ເລີຍເນາະ ຊ່ວຍກັນເຮັດເນາະ. ເອດາກໍເຮັດແດ່ ກໍຈະເປັນອ້າວມະຍຸມະຍະແດ່ໜ້ອຍໜຶ່ງ. ແລະຄົນທີ່ເປີດສາກກ່ອນໝູ່ກໍແມ່ນຍາທວດເນາະ ເອົາໃຫ້ຍາທວດກິນ ຍາທວດກໍຫົວໄດ້ຫົວວ່າມັນໃຫຍ່ຊະ. ແລະຫຼັງຈາກທີ່ຍາທວດກັດໄປຄຳໜຶ່ງແລ້ວກໍຖາມວ່າ ຍາ ມັນກໍແຊບຢູ່ຫວາ ກໍໄດ້ຢູ່ຫວາ ແລະແປ້ງໂດນັດເດກໍສຸກຢູ່ຫວາ ແນວນັ້ນແນວນີ້. ຍາກໍບອກວ່າ ໂອ້ຍ ໄດ້ແລ້ວ ໄດ້ແລ້ວ ແຊບແຮງ ເພິ່ນວ່າ. ຍາກໍລຸຍເອົາ ລຸຍເອົາ ແລະກໍສົມກັບຄວາມຢາກ ແລະຫັ້ນນະໝົດສອງອັນເນາະ. ເອື້ອຍນະກໍໝົດສອງອັນຄືກັນ. ເອື້ອຍຫັ້ນນະ ປົກກະຕິລາວຈະລົດນ້ຳໜັກນະ ລາວຈະມີໂປຣແກຣມລົດນ້ຳໜັກ ແຕ່ວ່າມື້ນີ້ລາວບອກວ່າຢາກກິນໂດນັດແຮງ ສົງໄສເພິ່ນເປັນເມັນ. ເອື້ອຍບອກວ່າເຮັດມາແລ້ວຂ້ອຍຊິກິນຫຼາຍໆເລີຍ ຂ້ອຍຢາກແຮງ. ແລະເອດາຫົວຫຍອງກໍຄືກັນ ກັດໂດນັດຈົນວ່າເປື້ອນໝົດ ແລະແມ່ຍ່າກໍໝົດສອງອັນຄືກັນທຸກຄົນ. ປ້າ ແລະເອື້ອຍ ແລ້ວກໍແມ່ຍ່ານະ ພາກັນກິນຈຸກຂະໜາດ. ມື້ນີ້ນະຄັກແທ້ຄັກວ່າທຸກຄົນ ແປ້ງນະນຸ້ມແທ້ນຸ້ມວ່າ ທາງນອກກໍກອບໜ້ອຍໜຶ່ງ ຈະແມ່ນສະໃຈ. ເບິ່ງໂຕທີ່ແລເຄືອບນ້ຳຕານຫັ້ນນະທຸກຄົນ ກໍຄັກຄືກັນໃດນີ້. ປ້າໂທ້ ທາງໃນມັນ. ແລະກິນໂດນັດແລ້ວລະ ແລະກໍມາລ້າງເອົາໝາກອອກທຸກຄົນເອີຍ. ສົມວ່າໝາກໜ້າທັນໃຈ ໜ້າເຮົາໄໝ້ແດດ ໜ້າເຮົາແລ່ໆຫັ້ນນະທຸກຄົນ ແບບລອກອອກໄດ້ຄັກຂະໜາດ. ທຸກຄົນເບິ່ງສີໜ້າກັບສີມືຂອງແລແມ່ ຄົນລະສີເລີຍ. ເຊື່ອແລນະ ບໍ່ມີຜິດຫວັງແນ່ນອນເດີທຸກຄົນ ຮີບໄປຕຳມາໃສ່ຄັກແຮງ.